ໃນວັນທີ 5 ເມສານີ້ ທີ່ຫໍປະຊຸມແຫ່ງຊາດ, ຄະນະບໍລິຫານງານພັກແຂວງຫຼວງນ້ຳທາ ນຳໂດຍສະຫາຍ ຄຳຟອງ ອິນມະນີ ຮອງເລຂາຄະນະພັກ, ປະທານສະພາປະຊາຊົນແຂວງຫຼວງນ້ຳທາ ໄດ້ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍ ຄຳຟອງ ອິນມະນີ ໄດ້ເຊັນຄຳໄວ້ອາໄລທີ່ມີເນື້ອໃນວ່າ ຄະນະບໍລິຫານງານພັກແຂວງຫຼວງນ້ຳທາ, ສະພາປະຊາຊົນແຂວງຫຼວງນ້ຳທາ ສຸດທີ່ໂສກເສົ້າເສຍດາຍ ແລະ ອາໄລອາວອນຕໍ່ການຈາກໄປຢ່າງບໍ່ມີວັນຄືນກັບມາຂອງສະຫາຍພົນເອກ ຄຳໄຕ ສີພັນດອນ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ຜູ້ນຳປະຕິວັດທີ່ອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ອຸທິດເຫື່ອແຮງ ແລະ ສະຕິປັນຍາ, ເສຍສະຫຼະຢ່າງສູງສົ່ງເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຜົນງານ ແລະ ຄຸນງາມຄວາມດີຂອງເພິ່ນແມ່ນໃຫຍ່ຫຼວງ, ຈະຖືກຈາລຶກໄວ້ໃນໜ້າປະຫວັດສາດຂອງຊາດລາວເຮົາ ແລະ ຢູ່ໃນຄວາມຊົງຈຳຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ຂໍໃຫ້ດວງວິນຍານຂອງເພິ່ນຈົ່ງໄປສູ່ສຸຄະຕິດ້ວຍເທີ້ນ.